ນີ້ຖືວ່າເຮັດກິດຈະກຳເຕະບານລະຫວ່າງຊັ້ນຕົ້ນຫ້ອງ ກ ກັບຫ້ອງ ຂ ຖືວ່າເຕະສະເໝີກັນເນາະ ດວນຈຸດໂທດ. ມາລອງເບິ່ງນຳກັນ ເອົາ ມາລຸ້ນນຳກັນ. ດວນຈຸດໂທດຄັ້ງນີ້ແມ່ນເສຍນຳອາຈານບຸນນ້ອຍ ສຸດທ້າຍກະໄດ້ເຕະບໍ່ເຂົ້າຊ້ຳ ພາດຈົນໄດ້. ໂອ້ຍ ລຽບຮ້ອຍ ບໍ່ເຂົ້າ ວ້າວ. ເອົາ ມາເບິ່ງລຸ້ນນຳອາຈານມະນີສາ ວ່າຊິເຂົ້າຫຼືບໍ່ເຂົ້າ. ລຽບຮ້ອຍ. ໂອ້ ສະໂລ ລຽບຮ້ອຍ ງາມໆເລີຍລູກນີ້ເນາະ. ບາດນີ້ເຮົາມາລຸ້ນກັນ ປະຕູສຸດທ້າຍ ຖືວ່າຫ້ອງ ກ ເນາະ. ເອົາ ລູກສຸດທ້າຍກະເຕະເຂົ້ານີ້ແມ່ນລູກຊະນະເລີຍ. ນີ້ມາລຸ້ນກັນ ຖືວ່າລຽບຮ້ອຍ.